ທີ່ນະຄອນດານັງ ໄດ້ຈັດກອງປະຊຸມພົບປະແລກປ່ຽນນາຍທະຫານໜຸ່ມລາວ-ຫວຽດນາມ ແລະ ກຳປູເຈຍ ໃນຫົວຂໍ້ໄມຕີຈິດມິດຕະພາບ ກ້າວເດີນສູ່ອະນາຄົດຢ່າງໝັ້ນຄົງ ໃນຕອນບ່າຍຂອງວັນທີ 29 ພຶດສະພາ 2026 ນີ້ ໂດຍການເປັນປະທານຮ່ວມຂອງພັນເອກ ຫງວຽນ ກວາງຮຸຍ ຫົວໜ້າຫ້ອງການຊາວໜຸ່ມກອງທັບ, ຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນຫວຽດນາມ, ພັນໂທ ສຸລິບັນ ສໍພາບປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນລາວ, ພັນເອກ ນາດ ວີແຈັດ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະເຂົ້າຮ່ວມ. ໃນກອງປະຊຸມ, ສະຫາຍພັນເອກ ຫງວຽນ ກວາງຮຸຍ ໄດ້ກ່າວວ່າ ໂຄງການດັ່ງກ່າວເປັນກິດຈະກຳສະເພາະທີ່ໄດ້ຈັດຕັ້ງປະຕິບັດຮ່ວມກັນຂອງລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ, ລາວ, ກຳປູເຈຍ ເຊິ່ງເປັນຄັ້ງທຳອິດຂອງສາມປະເທດ ເພື່ອປະກອບສ່ວນໃນການເສີມສ້າງຄວາມເຂົ້າໃຈ, ຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ເປັນໂອກາດໃຫ້ແກ່ນາຍທະຫານໜຸ່ມສາມປະເທດໄດ້ແລກປ່ຽນປະສົບການ, ເສີມສ້າງຄວາມສາມັກຄີ ແລະ ມິດຕະພາບຕາມຮີດຄອງປະເພນີລະຫວ່າງປະຊາຊົນ ແລະ ກອງທັບຂອງສາມປະເທດເທົ່ານັ້ນ, ແຕ່ຍັງເປັນໂອກາດໃຫ້ນາຍທະຫານໜຸ່ມໄດ້ສຶກສາຮ່ຳຮຽນເຂົ້າໃຈກ່ຽວກັບມູນເຊື້ອປະຫວັດສາດ, ວັດທະນະທຳ ແລະ ເປັນປັດໄຈສຳຄັນໃນການຮັບປະກັນສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ, ການຮ່ວມມື ແລະ ການພັດທະນາໃນພາກພື້ນ, ເພື່ອເສີມຂະຫຍາຍບົດບາດຂອງນາຍທະຫານໜຸ່ມໃນຍຸກໃໝ່. ສະເໜີໃຫ້ນາຍທະຫານໜຸ່ມຈາກສາມປະເທດເອົາໃຈໃສ່ ແລະ ຈັດຕັ້ງປະຕິບັດບາງເນື້ອໃນລຸ່ມນີ້. ສືບຕໍ່ເສີມຂະຫຍາຍການສຶກສາອົບຮົມມູນເຊື້ອແຫ່ງຄວາມສາມັກຄີ ແລະ ມິດຕະພາບລະຫວ່າງສາມປະເທດ ຫວຽດນາມ, ລາວ, ກຳປູເຈຍ, ເຊີດຊູຄວາມຮັບຮູ້, ຄວາມຮັບຜິດຊອບຂອງນາຍທະຫານໜຸ່ມໃນການສືບທອດ ແລະ ເສີມຂະຫຍາຍສາຍພົວພັນອັນລ້ຳຄ່າ, ເຊິ່ງໄດ້ຄົນລຸ້ນກ່ອນເພີ່ມພູນຄູນສ້າງກັນມາຕະຫຼອດເວລາ. ຍູ້ແຮງການພົບປະແລກປ່ຽນ ແລະ ແບ່ງປັນບົດຮຽນປະສົບການໃນການຝຶກແອບ, ກໍ່ສ້າງເປັນກົມກອງແບບແຜນ, ຝຶກຝົນຫຼໍ່ຫຼອມລະບຽບວິໄນ, ຄົ້ນຄວ້າວິທະຍາສາດ, ການຫັນເປັນດິຈິຕອນ ແລະ ການນຳໃຊ້ເຕັກໂນໂລຢີໃໝ່ໃນກອງທັບ. ເສີມຂະຫຍາຍບົດບາດຕະລຸມບອນນຳໜ້າຂອງນາຍທະຫານໜຸ່ມ ໃນວຽກງານປຸກລະດົມຂົນຂວາຍມະຫາຊົນ, ຊ່ວຍເຫຼືອປະຊາຊົນ, ພັດທະນາເສດຖະກິດສັງຄົມ ແລະ ສ້າງເຂດຊາຍແດນແຫ່ງສັນຕິພາບ, ມິດຕະພາບ, ຮ່ວມມື ແລະ ຈະເລີນຮຸ່ງເຮືອງ. ເພີ່ມທະວີການປະສານງານແລກປ່ຽນໃນທຸກຂົງເຂດ ເຊັ່ນ ວັດທະນະທຳ, ກິລາ, ວິຊາການຮຽນ, ການຝຶກເວົ້າພາສາເຊິ່ງກັນແລະກັນ ແລະ ກິດຈະກຳຊາວໜຸ່ມ, ສ້າງເງື່ອນໄຂໃຫ້ແກ່ນາຍທະຫານໜຸ່ມຂອງສາມປະເທດເຂົ້າໃຈເຊິ່ງກັນແລະກັນດີຂຶ້ນ, ມີຄວາມສະໜິດສະໜົມກັນຫຼາຍຢ່າງ ແລະ ເຕີບໃຫຍ່ຮ່ວມກັນ, ເປັນເຈົ້າການກະກຽມຄວາມຮູ້, ທັກສະ, ຄວາມອາດສາມາດດ້ານພາສາຕ່າງປະເທດ ແລະ ໃນການເຊື່ອມໂຍງສາກົນຢ່າງຕັ້ງໜ້າ. ຍົກສູງຄວາມສາມາດທາງດ້ານການເມືອງ, ລະດັບວຸດທິວິຊາຊີບ, ວິຊາສະເພາະ ແລະ ຄວາມສາມາດໃນການເປັນເຈົ້າວິທະຍາສາດ ແລະ ເຕັກໂນໂລຊີ ເພື່ອຕອບສະໜອງຄວາມຕ້ອງການຂອງໜ້າທີ່ວຽກງານໃນສະພາບການໃໝ່. ຫຼັງຈາກນັ້ນ, ຄະນະຜູ້ແທນນາຍທະຫານໜຸ່ມແຕ່ລະປະເທດກໍໄດ້ພ້ອມກັນແລກປ່ຽນບົດຮຽນຂົງເຂດວຽກງານທີ່ຕ່າງຝ່າຍຕ່າງໃຫ້ຄວາມສົນໃຈ. ຕໍ່ມາໃນວັນທີ 30 ພຶດສະພາ, ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ນຳໂດຍສະຫາຍພັນໂທ ສຸລິບັນ ສໍພາບປັນຍາ ຮອງຫົວໜ້າຫ້ອງການຊາວໜຸ່ມກອງທັບປະຊາຊົນລາວ ໄດ້ເດີນທາງໄປວາງພວງມາລາຕໍ່ບັນດາວີລະຊົນນັກຮົບເສຍສະຫຼະຊີວິດເພື່ອຊາດ, ເພື່ອສະແດງຄວາມຮູ້ບຸນຄຸນຕໍ່ບັນດາວີລະຊົນນັກຮົບເສຍສະຫຼະຊີວິດເພື່ອເອກະລາດ, ເສລີພາບຂອງປະເທດຊາດຫວຽດນາມ ແລະ ຄວາມຜາສຸກຂອງປະຊາຊົນ ຢູ່ເຂດປູຊະນີຍະສະຖານແຫ່ງຊາດພິເສດ, ເຊິ່ງແມ່ນສະຖານທີ່ປະຫວັດສາດທີ່ຈາລຶກໜ້າປະຫວັດສາດອັນສະຫງ່າລາສີ ແລະ ພິລະອາດຫານຂອງຊາດຫວຽດນາມ. ພັນໂທ ບຸນວິໄຊ ຄຳພະຈັນ ຮອງຫົວໜ້າຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ຕາງໜ້າໃຫ້ຄະນະນາຍທະຫານໜຸ່ມກອງທັບປະຊາຊົນລາວ ທີ່ໄດ້ເຂົ້າຮ່ວມງານພົບປະແລກປ່ຽນນາຍທະຫານໜຸ່ມສາມກອງທັບ ລາວ, ຫວຽດນາມ ແລະ ກຳປູເຈຍ ເຊິ່ງໄດ້ຈັດຂຶ້ນຢູ່ທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງການພົບປະຄັ້ງນີ້ກໍແມ່ນເປັນການພົບປະຄັ້ງທຳອິດ. ໃນການເຂົ້າຮ່ວມພົບປະໃນຄັ້ງນີ້ເນາະ, ຄະນະນາຍທະຫານໜຸ່ມທັງສາມກອງທັບໄດ້ເຂົ້າຮ່ວມ ແລະ ເຄື່ອນໄຫວຮ່ວມກັນ ນັບແຕ່ວັນທີ 24 ຈົນຮອດວັນທີ 30 ເນາະ, ທັງສາມຄະນະນາຍທະຫານໜຸ່ມ ພວກເຮົາແມ່ນໄດ້ເຄື່ອນໄຫວເນາະ ແລກປ່ຽນບົດຮຽນເຊິ່ງກັນແລະກັນເນາະ, ສ້າງຄວາມສາມັກຄີອັນດູດດຶມ ແລະ ໄດ້ແລກປ່ຽນກິລາ, ແລກປ່ຽນວັດທະນະທຳເຊິ່ງກັນແລະກັນ. ພ້ອມນັ້ນ ກໍໄດ້ໄປພົບປະແລກປ່ຽນຢູ່ບັນດາກົມກອງຮາກຖານຂອງກອງທັບປະຊາຊົນຫວຽດນາມ. ໃນນັ້ນມີກອງພົນນ້ອຍທີ 10 ທະຫານເຂດ 5 ກອງບັນຊາການທະຫານແຂວງກົງຈິ ເຊິ່ງເປັນກົມກອງທີ່ມີມູນເຊື້ອອັນດີງາມຂອງກອງທັບປະຊາຊົນຫວຽດນາມ. ສິ່ງທີ່ສຳຄັນທີ່ສຸດ, ທັງຄະນະນາຍທະຫານໜຸ່ມສາມກອງທັບ ແມ່ນໄດ້ເຂົ້າຮ່ວມເຄົາລົບຫຼັກໝາຍຊາຍແດນລາວ, ຫວຽດນາມ ແລະ ກຳປູເຈຍ. ຫຼັງຈາກນັ້ນເນາະ ພວກເຮົາກໍໄດ້ພົບປະແລກປ່ຽນບົດຮຽນຄະນະນາຍທະຫານໜຸ່ມສາມກອງທັບຢ່າງເປັນທາງການ. ເຊິ່ງການພົບປະແລກປ່ຽນບົດຮຽນຂອງຄະນະນາຍທະຫານໜຸ່ມລາວ, ຫວຽດນາມ, ກຳປູເຈຍໃນຄັ້ງນີ້ ແມ່ນການຜັນຂະຫຍາຍເນື້ອໃນພົບປະລະຫວ່າງການນຳຂອງສາມກອງທັບ, ໂດຍສະເພາະແມ່ນຂົງເຂດຊາວໜຸ່ມ ແມ່ນກຳລັງແຮງອັນສຳຄັນ, ເປັນກຳລັງແຮງຄ້ຳປະກັນຄວາມໝັ້ນຄົງຂອງສາມກອງທັບ. ເຊິ່ງການພົບປະຄັ້ງນີ້ແມ່ນການເສີມຂະຫຍາຍສ້າງສາຍພົວພັນມິດຕະພາບລະຫວ່າງສາມກອງທັບ, ເປັນການເພີ່ມທະວີຄວາມຮັດແໜ້ນສາຍພົວພັນອັນເປັນມູນເຊື້ອຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນ ທີ່ມີມາແຕ່ດົນນານຂອງສາມຊາດອິນໂດຈີນ, ເພື່ອເຮັດໃຫ້ສາຍພົວພັນມິດຕະພາບ ແລະ ການຮ່ວມມືຮອບດ້ານລາວ, ຫວຽດນາມ, ກຳປູເຈຍ ໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ເຂັ້ມແຂງຍິ່ງໆຂຶ້ນ. ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງສູງທີ່ໄດ້ເຂົ້າຮ່ວມນຳຄະນະຊາວໜຸ່ມກອງທັບປະຊາຊົນລາວ ເຂົ້າຮ່ວມພົບປະແລກປ່ຽນບົດຮຽນນຳຄະນະຊາວໜຸ່ມສາມປະເທດ ລາວ, ຫວຽດນາມ, ກຳປູເຈຍ. ເຊິ່ງການພົບປະແລກປ່ຽນບົດຮຽນໃນຄັ້ງນີ້ ພວກເຮົາສາມາດຖອດຖອນໄດ້ບົດຮຽນຫຼາຍດ້ານ ເພື່ອໄປໝູນໃຊ້ຢູ່ພາຍໃນກົມກອງພວກເຮົາ ແລະ ນຳພາສະມາຊິກຊາວໜຸ່ມພາຍໃນກົມກອງໃຫ້ເຕີບໃຫຍ່ເຂັ້ມແຂງຂຶ້ນເລື້ອຍໆ.